ທັກທາຍສະບາຍດີຍາມທ່ຽງພີ່ນ້ອງ. ຕອນນີ້ເຮົາກະໄປຫາອາຫານ. ຫາອາຫານທ່ຽງ. ຫາເກັບໝາກຫຸ່ງ. ອັນນີ້ແມ່ນຄອກງົວເຮົາເນາະ. ເພາະວ່າຈະສຽງດັງໃນຊ່ວງນີ້ ເກັບກາເຟແລ້ວ ເຂົາກໍຕ້ອງໄດ້ສີກາເຟ ກຽມຂາຍ. ວ້າ ດອກອາໂວກາໂດເນາະ. ດອກຫຼາຍອີ່ຫຼີ ສ່ຳຊິກິນປີນີ້. ມີກົກໝາກນາວ ໝາກນາວກໍດອກແລ້ວເນາະ. ວ່າຈັ່ງໃດຊິໄດ້ເນາະ ໝາກຫຸ່ງພຸ້ນຢູ່ເທິງ ກົກໝາກສູງໆ ນະພີ່ນ້ອງ. ພຸ້ນ ອາຫານທ່ຽງ. ຊິເກັບຈັ່ງໃດ? ວ້າ ໄດ້ໝາກຈັນ ໝາກຈັນພີ່ນ້ອງ ນີ້ນະ ໝາກຈັນຫຼົ່ນເນາະ. ເຮົາຊິຕ່ອຍແນວໃດລະບາດນີ້? ຕ່ອຍໝາກຫຸ່ງ ບໍ່ມີຄົນຈັບກ້ອງໃຫ້. ໂອ້ ຊິໄດ້ກິນຢູ່ບໍ່ໝາກຫຸ່ງ? ໂອ້ ໝາກຫຸ່ງກໍຢູ່ສູງແທ້ໆ. ໂອ້ ບໍ່ເຖິງຊ້ຳ ບໍ່ເຖິງ. ຫາໄມ້ຕົວໃໝ່ ຕ້ອງໄດ້ມາຫາໄມ້ສາວອີກ. ເຮັດຈັ່ງໃດຊິໄດ້ກິນບາດນີ້? ໄດ້ບໍ່ເນາະ ຕົວນີ້ເນາະ? ໄມ້ຍາວໆ ຈັ່ງຊິເຖິງ ຄັນບໍ່ມັນກໍບໍ່ເຖິງ. ອັນນີ້ແມ່ນໄມ້ກາເຟເນາະ ເຮົາຕັດລົງເທື່ອໂຕມັນແກ່ມັນຕາຍ ແລ້ວກໍຈະເຮັດເປັນພືດ. ໂອເຄ ເຖິງຢູ່. ໂອ້ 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 ຕົກລຽບຮ້ອຍ ໄດ້ແລ້ວ. ນີ້ ອາຫານ. ໂອ້ ໂທລະສັບແຕກອີກແລ້ວ. ອາຫານມື້ນີ້ເນາະ ໂອ້ຍ. ໄດ້ແລ້ວໝາກຫຸ່ງ ແລ້ວກໍເກັບໝາກສົມບາດນີ້ເນາະ. ອັນນີ້ແມ່ນໝາກເຂືອ ໝາກເຂືອຄົນເດີພີ່ນ້ອງເດີ ທີ່ເຮົາຊິໃສ່ກັບຕຳບັກຫຸ່ງເນາະ. ໂອ້ ນີ້ ໝາກເຂືອຄົນ ມາເກັບແຕ່ໜ່ວຍເຫຼືອງໆ. ໜ່ວຍເຫຼືອງໝາຍຄວາມວ່າໜ່ວຍທີ່ວ່າມັນແກ່ແລ້ວມັນສຸກເນາະ ໜ່ວຍຂຽວມັນບໍ່ທັນໄດ້ສຸກ. ມາໃສ່ກັບຕຳບັກຫຸ່ງແຊບ. ແຕ່ວ່າມັນ ໂອ້ ມີແຕ່ໜາມເນາະ. ນີ້ ໃສ່ກັບຕຳບັກຫຸ່ງ. ຫຼັງຈາກເກັບແລ້ວ ເຮົາກໍ ນີ້ ໃສ່ກະຕ່າລຽບຮ້ອຍ ຕຳກິນທ່ຽງ ອາກາດຮ້ອນໆເນາະ. ຖືວ່າຊ່ວງນີ້ກໍກາເຟກໍແມ່ນສຳເລັດເສັດສິ້ນເນາະ. ກໍຍັງແຕ່ ຖ້າວ່າແບບວ່າມັນແຫ້ງແລ້ວ ເຮົາກໍສີບາດນີ້ ສີແລ້ວຂາຍແລ້ວ ໃຊ້ເງິນ ຖືວ່າສຳເລັດ. ມີແຕ່ກອງຂີ້ງົວ. ເດ້ ໝາກກາເຟຍັງຢູ່ເນາະ ເອົາບໍ່ໝົດ. ຮ້ອນຫຼາຍ. ໂອ້ ໝົດເບ້ຍກາເຟເຮົາເນາະ.